ນົບ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ແລະ ໝູ່ຄູ່ທີ່ຮັກແພງ. ໂອ້ຍ ເຂົາຈະໄດ້ອອກວິດີໂອໄດ໋. ອັນນ່າ ຄອບຄົວພໍ່ຕູ້ຈິມມີດີໃຈ ພູມໃຈ ແລະ ປະສານງານທີ່ວ່າຊຸກຍູ້ ອັນນ່າ ສະມາຄົມລາວເນາະ ທີ່ວ່າກ່ຽວກັບເລື່ອງຣີໄຊເຄິນ ແລະ ມີຄວາມຄິດແນວໜຶ່ງ ຖ້າຜູ້ໃດ ຕອນມາຕັກບາດເນາະ ຖ້າຜູ້ໃດເອົາຖົງໜຶ່ງຣີໄຊເຄິນເອົາມາລະ ຄອບຄົວພໍ່ຕູ້ຈິມມີຊິແຈກລົດເຕີຣີຄົນລະໃບ. ດີບໍ່ດີ ຖ້າຜູ້ໃດຖືກມື້ນີ້ ມື້ອື່ນເນາະ ມື້ອື່ນອອກ 75 ລ້ານ ແຕ່ວ່າຢ່າສູ່ລືມ 20 ເປີເຊັນ ຕ້ອງໃຫ້ຄອບຄົວພໍ່ຕູ້ຈິມມີເອົາໄປຊ່ອຍຄົນທຸກຍາກຂາດເຂີນ. ຂ້ອຍຊິເອົາໃຫ້ວັດອັນນັ້ນ. ໂອ້ ອັນນັ້ນເລື່ອງເຈົ້າ ອັນນັ້ນເລື່ອງເຈົ້າ ແຕ່ວ່າ 20 ເປີເຊັນມາກ່ອນ. ແມ່ນບໍ່ລະ? ໃຫ້ວັດນີ້ 10 ເປີເຊັນ. ອັນນີ້ລະ ຂ້ານ້ອຍ ແຕ່ວ່າພໍ່ຕູ້ຈິມມີຢາກຂໍແນະນຳວ່າ ຍາພໍ່ຢູ່ວັດພູສິລິທຳໂມ ອາຈານຄຳພຽນເນາະ. ສົມພຽນ. ສົມພຽນ. ຮະ ສົມພຽນ ຂໍໂທດ ສົມພຽນ. ອັນນີ້ຍົກເປັນຕົວຢ່າງ ເພິ່ນຍາມໃດເພິ່ນດື່ມນ້ຳກະຕຸກນ້ຳ ເພິ່ນຕ້ອງເກັບເອົາ ເກັບມ້ຽນ ແລະ ເອົາໃຫ້ອັນປະທານວັດເອົາມາໃຫ້ພໍ່ຕູ້ຈິມມີ ແລ້ວເອົາໄປຣີໄຊເຄິນ. ອັນນີ້ລະສິ່ງໜຶ່ງ ເພາະວ່າຄຳ ແມ່ນບໍ່ລະ? ແທນທີ່ວ່າເອົາໄປຖິ້ມຢູ່ໃນ ເອົາໄປຝັງຢູ່ໃນອັນນ່າຂີ້ດິນເນາະ ເຂົາເອີ້ນວ່າແລນຟິວ. ອັນນີ້ເຮົາຊ່ອຍອັນນ່າ ບໍລິວານ ຫຍັງເກາະ ເອັນວາຍເມັນ ເຂົາເອີ້ນຫຍັງ? ບໍລິຈາກ. ບໍ່ແມ່ນ ສິ່ງແວດລ້ອມ ສິ່ງແວດລ້ອມ. ອັນນີ້ລະ ບໍ່ໃຫ້ໂລກເຮົາມັນຂີ້ເຫຍື້ອເຕັມ. ໂອເຄ ແນວໃດກໍຢ່າ ວັດພູສິລິທຳໂມເປັນຕົວຢ່າງ ຂໍໃຫ້ທຸກໆວັດຢູ່ໃນອາເມລິກາ ເມືອງລາວກໍຢ່າ ຖ້າອັນນັ້ນເປັນໄປໄດ້ ຮ່ວມມືເນາະ ເຮັດບຸນນຳກັນ ແຕ່ຣີໄຊເຄິນເອົາໄປໃຫ້ອັນນ່າ ໄປໃຫ້ເຂົາເຈົ້າໄປປະດິດໃໝ່. ໂອເຄ ເອົາ ໃຫ້ໂຊກໃຫ້ໝານ ຜູ້ໃດຖືກກໍຢ່າ ຜູ້ໃດຖືກກໍຢ່າເດີ. ເອົາ 20 ເປີເຊັນ. ເມຍເຈົ້າບໍ່ໄດ້ 20 ເປີເຊັນ. ເມຍເຈົ້າກໍໄດ້ບໍ່? ໂອ້ ເອົາ ເອົາມາ 3 ໂຕເດີ. ສາ ທຸ ເມຍບໍ່ໃຫ້. ເອົາ ໃຫ້ໂຊກໃຫ້ໝານ. ໃຈກໍຖືກ ເຈນນີ້ 20 ເປີເຊັນ ໃຫ້ວັດ 10 ເປີເຊັນ. ເອີຍ ຢ່າລືມອາຈານເດີ ອາຈານຫຼາຍກວ່າຫຼາຍເວີຍ. ຜູ້ໃດຖືກແບບນີ້ລັກກັນເດີ ບໍ່ຕ້ອງນີ້ ຄົນທີ່ໄດ້ທ່ານຜູ້ໃດຖືກໃຫ້ຫາກັນເດີ. ອາຈານເພິ່ນເອົາບໍ່ໄດ້ ຖືກກົດຕາມກົດ. ໂອເຄ ໂອເຄ ແນວໃດກໍຢ່າ ຜູ້ໃດຖືກນະ ຝົນຕົກ ທີ່ໜີໄປໃສກໍຢ່າ ນຳໄດ້ ເພາະວ່າຫຍັງ? ພໍ່ຕູ້ຈິມມີຖ່າຍຮູບດຽວ. ໂອ້ຍ ໜີບໍ່ພົ້ນ ໜີບໍ່ພົ້ນ. ໂອເຄ ຊິເຂົ້າເຂົາ. ໂອເຄ ເອົາແນວໃດນະ ຂອບໃຈພໍ່ແມ່ພີ່ນ້ອງ. ໂອເຄ ເອົາ ໂຊກດີ. ຂອບໃຈນຳພໍ່ຕູ້ຈິມມີເດີ. ເອີຍ.